ທ່ານຜູ້ຊົມ, ໃນໂອກາດຂອງການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ສອງພັກລັດ ກໍຄືສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດ ສັງຄົມນິຍົມຫວຽດນາມ ໄດ້ເປີດນຳໃຊ້ສວນສາທາລະນະມິດຕະພາບລາວ-ຫວຽດນາມຢ່າງເປັນທາງການ ຢູ່ທີ່ບ້ານດ່ານຊ້າງ ເມືອງໄຊທານີ ນະຄອນຫຼວງວຽງຈັນ. ພິທີເປີດການນຳໃຊ້ຢ່າງເປັນທາງການສວນສາທາລະນະມິດຕະພາບລາວ-ຫວຽດນາມ ໄດ້ຈັດຂຶ້ນໃນວັນທີ 2 ທັນວາ 2025 ທີ່ບ້ານດ່ານຊ້າງ ເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ມີບັນດາການນຳຂັ້ນສູງຂອງສອງຊາດ ລາວ-ຫວຽດນາມ ພ້ອມດ້ວຍແຂກຖືກເຊີນ ແລະ ມວນຊົນເຂົ້າຮ່ວມ. ສະຫາຍ ເພັດ ພົມພິພັກ ກຳມະການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ ໄດ້ກ່າວມີຄຳເຫັນຕໍ່ພິທີວ່າ, ໂດຍປະຕິບັດຕາມການຕົກລົງຂອງສອງພັກ, ສອງລັດຖະບານ ແລະ ກົມການເມືອງຂອງທັງສອງປະເທດ ລາວ-ຫວຽດນາມ ກໍຄືຜັນຂະຫຍາຍເນື້ອໃນຈິດໃຈຂອງຂໍ້ຕົກລົງວ່າດ້ວຍການຮ່ວມມືປະຈຳປີ 2025 ແລະ ບົດບັນທຶກກອງປະຊຸມຄັ້ງທີ 47 ຂອງຄະນະກຳມະການຮ່ວມມືທະວິພາຄີ ລະຫວ່າງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລັດຖະບານແຫ່ງສາທາລະນະລັດ ສັງຄົມນິຍົມຫວຽດນາມ ໃນການສ້າງສວນສາທາລະນະມິດຕະພາບລາວ-ຫວຽດນາມ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພາຍຫຼັງທີ່ໄດ້ມີພິທີເປີດໂຄງການກໍ່ສ້າງສວນສາທາລະນະມິດຕະພາບລາວ-ຫວຽດນາມຢ່າງເປັນທາງການ ໃນວັນທີ 10 ມັງກອນ 2025, ຄະນະຄຸ້ມຄອງໂຄງການທັງສອງຝ່າຍໄດ້ມີການປະສານສົມທົບກັນຢ່າງແໜ້ນແຟ້ນ, ເຮັດໃຫ້ໂຄງການດັ່ງກ່າວນີ້ໄດ້ມີການເຊັນສັນຍາລິເລີ່ມໃນວັນທີ 31 ມີນາ 2025 ທີ່ນະຄອນຫຼວງວຽງຈັນ ລະຫວ່າງຫ້ອງວ່າການສູນກາງພັກ ໃນນາມຄະນະຄຸ້ມຄອງໂຄງການຝ່າຍລາວ ແລະ ກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວຫວຽດນາມ ໃນນາມຄະນະຄຸ້ມຄອງໂຄງການຝ່າຍຫວຽດນາມ, ເຊິ່ງມີມູນຄ່າທັງໝົດແມ່ນ 340 ຕື້ກວ່າດົງ. ໃນນັ້ນ, ທຶນສົມທົບຂອງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 9 ຕື້ກີບ ຫຼື ປະມານ 10 ຕື້ກວ່າດົງ ແລະ ທຶນຊ່ວຍເຫຼືອລ້າຂອງລັດຖະບານສາທາລະນະລັດ ສັງຄົມນິຍົມຫວຽດນາມ ຈຳນວນ 330 ຕື້ດົງ. ມາຮອດປັດຈຸບັນ, ໂຄງການດັ່ງກ່າວນີ້ແມ່ນໄດ້ດຳເນີນໄປດ້ວຍຈິດໃຈຊີ້ນຳຂອງກົມການເມືອງສູນກາງພັກ ແລະ ຄະນະຊີ້ນຳທັງສອງຝ່າຍ, ເຊິ່ງໄດ້ມີຄວາມຄືບໜ້າ ແລະ ມີຜົນສຳເລັດດີຫຼາຍດ້ານ, ໂດຍສະເພາະບັນດາໜ້າວຽກຕ່າງໆ ແມ່ນສຳເລັດ 99 ສ່ວນຮ້ອຍ. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ແລະ ສະຫາຍ ໂຕເລິມ ກໍໄດ້ໃຫ້ກຽດຂຶ້ນຕັດແຖບຜ້າເປີດປ້າຍສວນສາທາລະນະມິດຕະພາບລາວ-ຫວຽດນາມ ແລະ ຮ່ວມກັນປູກຕົ້ນໄມ້ ເພື່ອເປັນສັນຍະລັກສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກສອງລັດ ກໍຄືປະຊາຊົນສອງຊາດ ລາວ-ຫວຽດນາມອ້າຍນ້ອງ ຢູ່ສວນສາທາລະນະດັ່ງກ່າວ. ໂຄງການສວນສາທາລະນະມິດຕະພາບລາວ-ຫວຽດນາມ ເປັນໂຄງການໜຶ່ງທີ່ມີຄວາມໝາຍສຳຄັນທາງດ້ານປະຫວັດສາດການເມືອງຢ່າງເລິກເຊິ່ງ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ເຊິ່ງບໍ່ພຽງແຕ່ເປັນສັນຍະລັກແຫ່ງການພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດເທົ່ານັ້ນ, ແຕ່ສວນສາທາລະນະມິດຕະພາບລາວ-ຫວຽດນາມ ທີ່ສວຍສົດງົດງາມແຫ່ງນີ້ ຈະກາຍເປັນບ່ອນທ່ອງທ່ຽວທາງດ້ານປະຫວັດສາດ, ວັດທະນະທຳທີ່ສຳຄັນ ແລະ ເປັນສະຖານທີ່ຈັດກິດຈະກຳຕ່າງໆ, ເປັນບ່ອນພັກຜ່ອນອອກກຳລັງກາຍ, ບ່ອນຫຼິ້ນຂອງເດັກນ້ອຍ, ເຍົາວະຊົນ, ຄົນຮຸ່ນໜຸ່ມ ແລະ ເປັນບ່ອນສຶກສາຮ່ຳຮຽນຂອງຄົນຮຸ່ນສືບທອດ ໃຫ້ໄດ້ມາທັດສະນະສຶກສາຄົ້ນຄວ້າກ່ຽວກັບຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດລາວ-ຫວຽດນາມ.